ແສງຕາເວັນຍາມເຊົ້າສ່ອງຜ່ານອາຄານສີຂາວຫຼັງໃຫຍ່ ຢູ່ເຂດບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເຮົາເບິ່ງພາຍນອກນຶກວ່າເປັນອາຄານຂອງໂຮງງານຕ່າງໆ ຫຼື ສຳນັກງານທົ່ວໄປ. ທ່ານຮູ້ບໍ່ວ່າຂ້າງໃນນັ້ນ ມັນຄືຮັງຂອງແກ້ງສະແກມເມີຂ້າມຊາດ. ນາຍຕຳຫຼວດນາຍໜຶ່ງໄດ້ນຳກຳລັງເຈົ້າໜ້າທີ່ຕຳຫຼວດລາວເຂົ້າຈູ່ໂຈມ ແລະ ປິດລ້ອມພື້ນທີ່ຢ່າງວ່ອງໄວ ຕາມແຜນການທີ່ວາງໄວ້. ໃນວັນທີ 18 ເດືອນ 7 2026 ນີ້ ຈຸດດຽວ ທີ່ດຽວພີ່ນ້ອງ. ທຸກຄົນຢຸດດຽວນີ້ ຢ່າເໜັງຕີງ. ນີ້ແມ່ນເຈົ້າໜ້າທີ່ຕຳຫຼວດ. ສຽງປະກາດຢ່າງໜັກແໜ້ນຂອງນາຍຕຳຫຼວດດັງສະໜັ່ນໄປທົ່ວຫ້ອງ. ພາຍໃນຫ້ອງເຮັດວຽກທີ່ຄັບແຄບ ແລະ ແອອັດ ເຕັມໄປດ້ວຍເຄື່ອງຄອມພິວເຕີຫຼາຍພັນເຄື່ອງທີ່ເປີດໜ້າຈໍຄ້າງໄວ້ ພ້ອມກັບໂປຣແກຣມຕອບແຊັດ ແລະ ຂໍ້ມູນປອມ. ໃນນັ້ນຍັງມີອຸປະກອນຫຼາຍເຄື່ອງ ເຊັ່ນ ໂທລະສັບຫຼາຍພັນເຄື່ອງ, ສາຍໄຟ ແລະ ອຸປະກອນການເຊື່ອມຕໍ່ອິນເຕີເນັດຢ່າງຫຼວງຫຼາຍ ຢັງຢາຍໄປຕາມທຸກໆຫ້ອງ. ຢູ່ໃນຫ້ອງຍັງມີເສດອາຫານ, ຖົງຢາງປລາສຕິກ, ຈອກນ້ຳຈອກແກ້ວ, ກະຕຸກຕ່າງໆ ເຕັມເກືອກຢູ່ພື້ນ ແລະ ເທິງໜ້າໂຕະ. ກຸ່ມຜູ້ຕ້ອງຫາກຳລັງນັ່ງຢູ່ໜ້າຈໍຄອມພິວເຕີ ເພື່ອຫຼອກລວງເອົາເງິນຈາກເຫຍື່ອທົ່ວໂລກ. ຕ່າງກໍຕົກໃຈ ແລະ ວາງມືຈາກໜ້າໂຕະ ພ້ອມກັນຍົກມືຂຶ້ນຢ່າງບໍ່ມີທາງຕໍ່ສູ້. ນາຍຕຳຫຼວດພ້ອມກັບກຳລັງເຈົ້າໜ້າທີ່ໄດ້ຄວບຄຸມຜູ້ຕ້ອງຫາທັງໝົດອອກຈາກຫ້ອງອາຄານມາຢູ່ຂ້າງນອກ ຕາມບໍລິເວນອາຄານຕ່າງໆ ເພື່ອກວດເອກະສານຂອງແຕ່ລະຄົນ ແລະ ເຮັດບົດບັນທຶກປະຈຳວັນໄວ້, ພ້ອມທັງຮວບຮວມອຸປະກອນທີ່ໃຊ້ທັງໝົດເພື່ອນຳໄປສືບສວນຢັ້ງຢືນຫຼັກຖານ ເພື່ອນຳໄປດຳເນີນຄະດີຂັ້ນຕໍ່ໄປ. ແຖວຜູ້ຕ້ອງຫາຕໍ່ແຖວກັນຍາວຢຽດ, ບາງພວກກໍນັ່ງຢູ່ກ້ອງຕົ້ນໄມ້ລຽບຕາມອາຄານຕ່າງໆ ພາຍໃຕ້ການເບິ່ງແຍງຄວບຄຸມຂອງເຈົ້າໜ້າທີ່ຢ່າງມີລະບຽບ ແລະ ເຂັ້ມງວດ. ບາງຄົນກໍນັ່ງກົ້ມໜ້າ, ເອົາມືປິດໜ້າ, ເອົາຜ້າປົກຫົວ, ຢ້ານກົວ ແລະ ຕົກໃຈ. ປະຕິບັດການຄັ້ງນີ້ສາມາດກັກຕົວຜູ້ຕ້ອງຫາໄດ້ທັງໝົດ 589 ຄົນ, ລວມແມ່ຍິງ 309 ຄົນ. ຢູ່ໃນນີ້ມີສີ່ສັນຊາດ, ສັນຊາດໄທຫຼາຍທີ່ສຸດຄື 373 ຄົນ, ຍິງ 198 ຄົນ ພີ່ນ້ອງ. ຮອງມາແມ່ນສັນຊາດລາວ 199 ຄົນ ແລະ ແມ່ຍິງ 105 ຄົນ. ຕໍ່ມາແມ່ນສັນຊາດຫວຽດນາມ 15 ຄົນ ແລະ ຍິງສີ່ຄົນ ແລະ ສຸດທ້າຍກໍຄືສັນຊາດກຳປູເຈຍ ມີສອງຄົນ. ພ້ອມນີ້ຍັງໄດ້ຍຶດຂອງກາງ ເຊັ່ນ ຄອມພິວເຕີຕັ້ງໂຕະ 1517 ເຄື່ອງ, ຫຼາຍອີ່ຫຼີພີ່ນ້ອງ. ໂນ້ດບຸກອີກ 4045 ເຄື່ອງ ແລະ ໂທລະສັບ 5245 ເຄື່ອງ, ບໍ່ທຳມະດາ, ທັງໆມີພະນັກງານພຽງແຕ່ 500 ກວ່າຄົນເທົ່ານັ້ນ. ປັດຈຸບັນນີ້ ເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ, ຂະຫຍາຍຫາຫົວໂປ່ໂຕການ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ໃນໂອກາດນີ້, ເຈົ້າໜ້າທີ່ຍັງໄດ້ຂໍສະແດງຄວາມຂອບໃຈຕໍ່ພໍ່ແມ່ພີ່ນ້ອງປະຊາຊົນ ພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດຕໍ່ກັບເຈົ້າໜ້າທີ່ ຈົນນຳໄປສູ່ການມ້າງຂະບວນການດັ່ງກ່າວໄດ້ຢ່າງຕໍ່ເນື່ອງເປັນປະຈຳ ແລະ ຂໍຮຽກຮ້ອງໃຫ້ທາງສັງຄົມຈົ່ງພ້ອມກັນມີສະຕິໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມແກ້ງສະແກມເມີ ແລະ ຢຸດຫຼິ້ນການພະນັນທຸກຮູບແບບ, ໂດຍສະເພາະການພະນັນແບບອອນລາຍ. ຖ້າທ່ານຜູ້ໃດມີເບາະແສ, ມີຂໍ້ມູນ, ຮູ້ເຫັນກຸ່ມແກ້ງສະແກມເມີຢູ່ຈຸດໃດ, ຢູ່ໝ່ອງໃດ, ຂໍໃຫ້ທ່ານຈົ່ງແຈ້ງເຈົ້າໜ້າທີ່ ຢ່າປິດບັງເດັດຂາດ ຫຼື ຖ້າທ່ານຢາກຕິດຕໍ່ຫາເຈົ້າໜ້າທີ່ ຢາກໂທທາງສາຍດ່ວນກໍໄດ້ ໂທ 1533 ໄດ້ຕະຫຼອດທຸກເວລາ ພີ່ນ້ອງ.